ຕອນລຳບາກບໍ່ມີໃຜແນມເຫັນ, ແຕ່ພໍເລີ່ມມີທຸລະກິດ ດັນມີຄົນມາຂໍຢືມເງິນພຽບ. ຫຼາຍຄົນທີ່ສາມາດສ້າງເນື້ອສ້າງໂຕຈາກຄົນທຳມະດາຂຶ້ນມາເປັນເຈົ້າຂອງທຸລະກິດ ໜ້າຈະເຄີຍພໍ້ປະສົບການທີ່ເພື່ອນບໍ່ໄດ້ພໍ້ກັນມາດົນ ທັກມາ ຫຼື ມາຂໍຢືມເງິນ. ຄືຕອນທີ່ເຮົາເຮັດວຽກປະຈຳ ລາຍໄດ້ບໍ່ຫຼາຍ, ບໍ່ຄ່ອຍຈະມີເພື່ອນຄົນໃດຢາກຈະເວົ້ານຳເທົ່າໃດ. ແຕ່ພໍເຫັນເຮົາສ້າງເນື້ອສ້າງໂຕໄດ້ ຫຼື ເວົ້າງ່າຍໆຄືເບິ່ງຄືຈະມີເງິນ, ກໍມັກຈະມີເພື່ອນ ຫຼື ຄົນຮູ້ຈັກທັກມາ. ຕອນທຳອິດກໍຖາມສາລະທຸກສຸກດິບ, ແຕ່ພໍຜ່ານໄປສັກພັກກໍເຂົ້າເລື່ອງ, ນັ້ນກໍຄືການຂໍຢືມເງິນ. ພໍເຮົາທຳທ່າຈະປະຕິເສດ ກໍມັກຈະເວົ້າດັກຄໍເຮົາວ່າ ກະເຫັນດຽວນີ້ເປັນເຈົ້າຂອງທຸລະກິດ ໜ້າຈະມີເງິນເຫຼືອຫຼາຍ, ເພື່ອນກຳລັງເດືອດຮ້ອນ ກໍພຽງຢາກຈະຂໍຄວາມຊ່ວຍເຫຼືອ ເພາະບໍ່ຮູ້ວ່າຈະຂໍຄວາມຊ່ວຍເຫຼືອຈາກໃຜແລ້ວອີ່ຫຼີ, ກະເຫັນແຕ່ໂຕນີ້ລະທີ່ຈະຊ່ວຍເຮົາໄດ້. ສິ່ງທີ່ຂ້ອຍຢາກຈະໃຫ້ທຳຄວາມເຂົ້າໃຈກໍຄື ຄົນທີ່ເຮັດທຸລະກິດ ເຂົາອາດຈະມີກຳໄລ ແລະ ມີລາຍໄດ້ຫຼາຍຈາກທຸລະກິດຫຼາຍກໍຈິງ, ແຕ່ບໍ່ແມ່ນວ່າຈະຢິບເງິນໃນທຸລະກິດໃຫ້ໃຜຢືມຕາມໃຈມັກ. ເພາະຄົນທີ່ເຮັດທຸລະກິດອີ່ຫຼີ ເຂົາຈະກຳນົດເງິນເດືອນຕົວເອງຊັດເຈນວ່າຈະຈ່າຍເງິນເດືອນຕົວເອງເທົ່າໃດ, ເຊິ່ງສ່ວນໃຫຍ່ກໍຈະຈ່າຍໃນອັດຕາທີ່ເໝາະສົມກັບເຂົາ. ສ່ວນກຳໄລທີ່ເຫຼືອ ກໍຄືກຳໄລຈາກທຸລະກິດທີ່ຈະຕ້ອງເອົາມາໝູນວຽນເພື່ອເຮັດໃຫ້ທຸລະກິດເຕີບໂຕໃນອະນາຄົດ. ບໍ່ແມ່ນວ່າເຫັນຕົວເລກກຳໄລແລ້ວຊິຄິດວ່າເຂົາມີເງິນເຫຼືອ ຫຼື ຈະມາແຈກໃຜກໍໄດ້. ຄຳຖາມຄື ແລ້ວຈະມີວິທີຈັດການກັບເພື່ອນປະເພດນີ້ແບບໃດ? ສ່ວນໂຕຂ້ອຍເອງຈະແຍກບຸກຄົນເຫຼົ່ານີ້ອອກເປັນສອງປະເພດ ຄື ເຄຣດິດດີກັບເຄຣດິດບໍ່ດີ. ໃນສ່ວນຂອງຄົນທີ່ເຄຣດິດດີ ຄືຄົນທີ່ເຮົາຮູ້ຈັກນິໄສໃຈຄໍເປັນຢ່າງດີ, ບໍ່ເຄີຍມີປະຫວັດບໍ່ດີກັບເພື່ອນຄົນອື່ນ ແລະ ເວລາຂໍຢືມເຮົາໄປກໍມັກຈະຄືນເຮົາຕົງຕາມເວລາ. ເວລາມີເງິນບໍ່ທັນທີ່ຈະຄືນເຮົາ, ເຂົາກໍຈະທັກມາບອກລ່ວງໜ້າໂດຍບໍ່ຕ້ອງໃຫ້ເຮົາລຳບາກໃຈທວງ. ເຊິ່ງຄົນທີ່ເຄຣດິດດີເຫຼົ່ານີ້ ຂ້ອຍຈະຕັ້ງວົງເງິນທີ່ຈະໃຫ້ຢືມໄວ້ ເຊັ່ນ 600,000 ກີບ. ຖ້າຈະຂໍຢືມຫຼາຍກວ່ານີ້ ກໍຈະບໍ່ໃຫ້ຢືມ ເພາະເງິນທຸກກີບເຮົາຕ້ອງເຮັດວຽກແລກມາ ຫຼື ບາງເທື່ອກໍຄືກຳໄລຈາກທຸລະກິດຂອງເຮົາ ຫຼື ຖ້າຈຳເປັນຫຼາຍກວ່ານີ້ ແລະ ມີເຫດຜົນຟັງຂຶ້ນອີ່ຫຼີ ກໍຈະຕ້ອງຄິດໃຫ້ຖີ່ຖ້ວນ ແລະ ທຳສັນຍາເປັນລາຍລັກອັກສອນໃຫ້ຊັດເຈນ. ນອກຈາກຈະເປັນເພື່ອນສະໜິດກັນ ແລະ ເຄຣດິດດີອີ່ຫຼີ ຈຶ່ງຄ່ອຍພິຈາລະນາອີກເທື່ອໜຶ່ງ. ເພາະຕອນເຮັດທຸລະກິດແລກໆ ເຮົາກໍບໍ່ໄດ້ລວຍແບບງ່າຍໆ. ສ່ວນຄົນທີ່ເຄຣດິດບໍ່ດີ ຄືຄົນທີ່ເຮົາບໍ່ຄ່ອຍຮູ້ຈັກນິໄສໃຈຄໍ, ຫ່າງຫາຍກັນໄປດົນ, ບໍ່ເຄີຍຕິດຕໍ່ກັນ ນອກຈາກເວລາຢືມເງິນ ຫຼື ມີປະຫວັດບໍ່ດີກັບເພື່ອນຄົນອື່ນ ຫຼື ຖ້າໜັກໄປກວ່ານັ້ນກໍຄືຢືມແລ້ວບໍ່ຄືນ. ເຊິ່ງຄົນກຸ່ມທີ່ເຄຣດິດບໍ່ດີເຫຼົ່ານີ້ ໃຫ້ເພື່ອນໆທຸກຄົນສະເໜີວຽກໃຫ້ເຂົາເຮັດ ໂດຍເບິ່ງຈາກທັກສະຄວາມສາມາດຂອງເຂົາ, ໂດຍອາດຈະຖາມວ່າເຮັດຫຍັງໄດ້ແດ່ ເຊັ່ນ ເຮັດວຽກເຮືອນເກັ່ງ, ເຮັດນັ້ນເຮັດນີ້ເປັນ, ແລ້ວກໍກຳນົດຄ່າຈ້າງໃຫ້ກັບເຂົາ ອາດຈະຫຼາຍກວ່າຄ່າຈ້າງປົກກະຕິແດ່. ເຊິ່ງຄຳຕອບກໍຈະມີຢູ່ສາມຢ່າງຄື ໜຶ່ງ ເຮັດຕາມຄຳແນະນຳຂອງເຮົາ ໂດຍເຮັດວຽກແລກເງິນ. ສອງ ບໍ່ເຮັດຕາມ ແລະ ງຽບໄປເລີຍ. ເຊິ່ງສອງຂໍ້ທຳອິດບໍ່ຄ່ອຍມີບັນຫາຫຍັງ, ແຕ່ບັນຫາມັນມັກຈະເກີດຂຶ້ນຫຼາຍໃນຂໍ້ທີສາມ ນັ້ນກໍຄື ບໍ່ເຮັດຕາມຄຳແນະນຳ ໂດຍການບໍ່ເຮັດວຽກທີ່ເຮົາສະເໜີໃຫ້ ໂດຍອ້າງວ່າຕ້ອງຟ້າວໃຊ້ເງິນ, ບໍ່ຖະໜັດ, ເຮັດບໍ່ເປັນ, ບໍ່ມີເວລາ. ຖ້າພໍ້ເຫດການແບບນີ້ ໃຫ້ທຸກຄົນຕອບໄປເລີຍວ່າ ຂ້ອຍເປັນຄົນຍື່ນມືກ່ອນຍື່ນເງິນ. ຖ້າເຮົາສະເໜີວຽກ ແລະ ໃຫ້ຄ່າຕອບແທນເຂົາ ໂດຍທີ່ເຂົາບໍ່ຕ້ອງຄືນເງິນເຮົາ, ແຕ່ເຂົາຍັງບໍ່ເຮັດ ທັງໆທີ່ເຂົາຍັງມີອະໄວຍະວະຄົບ 32 ປະການ, ບໍ່ໄດ້ພິການ ຫຼື ບົກຜ່ອງອີ່ຫຍັງ. ຖ້າເຂົາບໍ່ຍອມເຮັດວຽກ ແລ້ວເຂົາຊິເອົາເງິນຢູ່ໃສມາຄືນເຮົາລະ? ເພາະກວ່າທີ່ເຮົາຈະສ້າງເນື້ອສ້າງຕົວເຮັດວຽກຫາເງິນໄດ້, ເຮົາຕ້ອງເສຍທັງຢາດເຫື່ອ, ແຮງກາຍ, ຝ່າຟັນອຸປະສັກມາດ້ວຍຕົວເອງ. ໂດຍທີ່ຕອນເຮົາຫາ, ຕອນເຮົາສ້າງ, ບໍ່ມີໃຜຍື່ນມືເຂົ້າມາຊ່ວຍເຮົາສ້າງ. ເຊິ່ງຖ້າເຂົາຢືມເຮົາແລ້ວ ເຂົາບໍ່ຍອມຄືນເງິນເຮົາ, ກໍປຽບສະເໝືອນວ່າເຂົາເອົາເງິນເຮົາໄປໃຊ້ແບບຟຣີໆ ທີ່ເຮົາເຮັດວຽກແລກມາຢ່າງລຳບາກເລີຍນະ. ແລະ ຖ້າເຂົາຈະຫາວ່າເຮົາໄດ້ດີແລະລືມເພື່ອນ ຫຼື ເວົ້າໃສ່ເຮົາໃຫ້ເຮົາຮູ້ສຶກເສຍນ້ຳໃຈແບບໃດກໍຕາມ, ບອກໄດ້ຄຳດຽວເລີຍວ່າ ເລື່ອງຂອງເຂົາ ບໍ່ແມ່ນເລື່ອງຂອງເຮົາ. ຫວັງວ່າເລື່ອງນີ້ຈະເປັນປະໂຫຍດໃຫ້ກັບເພື່ອນໆທຸກຄົນ.